ເວົ້າເລື່ອງການໄປທະເລ, ເຊື່ອວ່າຫຼາຍຄົນຄົງຈະຄິດຫາທະເລປະເທດໄທກ່ອນໝູ່, ເພາະວ່າມັນໄປງ່າຍທີ່ສຸດ. ແລະ ເທບນີ້ ຕອດຈະມາແນະນຳໃຫ້ຮູ້ຈັກກັບການເດີນທາງມາທະເລພູເກັດ ແລະ ພັກທີ່ Club Med ທີ່ພັກທີ່ເປັນຫຼາຍກວ່າໂຮງແຮມ. ກ່ອນທີ່ຕອດຈະພາໄປເບິ່ງກິດຈະກຳມ່ວນໆອື່ນໆ, ຕອດຂໍເວົ້າກ່ຽວກັບໂຮງແຮມກ່ອນເນາະ, ເພາະທີ່ພັກເວລາໄປທ່ຽວ ມັນຈະເປັນບ່ອນປັກຫຼັກທຳອິດ. ເວລາທີ່ເຮົາເລືອກທີ່ພັກດີໆ, ເຮົາກໍຈະໄດ້ເຈີກັບບັນຍາກາດດີໆຕາມມາ. ພວກເຮົາເລີ່ມຈາກການເດີນທາງຈາກນະຄອນຫຼວງວຽງຈັນ ຜ່ານດ່ານໜອງຄາຍ ເຂົ້າສູ່ສະໜາມບິນອຸດອນ, ເຊິ່ງແມ່ນທີມງານຂອງ Exo Travel Laos ເປັນຜູ້ເທກແຄທຸກຢ່າງເລີຍ, ຕັ້ງແຕ່ໄປຮັບໄປສົ່ງຈົນຮອດສະໜາມບິນອຸດອນ. ເຮົາໄປຮອດຕອນ 5 ໂມງແລງ, ຂຶ້ນຍົນຕອນ 7 ໂມງປາຍ, ຮອດສະໜາມບິນນານາຊາດພູເກັດທັນທີຕອນ 9 ໂມງ 20 ກາງຄືນ. ທີມງານຂອງ Club Med ມາລໍຖ້າຮັບທີ່ສະໜາມບິນແລ້ວ ແລະ ພວກເຮົາກໍໄດ້ເດີນທາງໄປທີ່ Club Med ຕໍ່ເລີຍ. ເຮົາເດີນທາງຈາກຕົວເມືອງພູເກັດເຂົ້າສູ່ Club Med ໃຊ້ເວລາຢູ່ 1 ຊົ່ວໂມງ, ເພາະວ່າ Club Med ຕັ້ງຢູ່ຫາດກະຕະນັ້ນເອງເນາະ. Club Med ພູເກັດຄ່ະ. ເວລາທີ່ເຮົາມາຮອດໂຮງແຮມ ກໍຈະມີທີມງານມາຕ້ອນຮັບເຮົາເປັນຢ່າງດີ. ຄວາມພິເສດຂອງບ່ອນນີ້ຄື ບໍ່ວ່າແຂກຈະມາຈາກຈຸດໃດຂອງໂລກ, ກໍຈະມີພະນັກງານທີ່ສາມາດເວົ້າພາສາຂອງເຂົາເຈົ້າມາຕ້ອນຮັບພ້ອມ. ມັນແຮ່ງເຮັດໃຫ້ແຂກຮູ້ສຶກພິເສດຂຶ້ນເນາະ. ແອລກໍຮໍ ນອນແອລກໍຮໍ ນະຄະ ສາມາດດື່ມໄດ້ນະຄະ. ຫຼັງຈາກເຊັກອິນແລ້ວ ແລະ ນີ້ກໍຄືກະແຈເຂົ້າຫ້ອງຂອງເຮົາ. ແມ່ນແລ້ວ, ມັນເປັນສາຍແຂນ. ແລະ ຕອນນີ້ເຮົາຢູ່ພູເກັດ. ແລະ ເອົາເປັນວ່າຕອນນີ້ເຮົາຈະພາມາເບິ່ງຈຸດເຊັນເຕີ ນັ້ນກໍຄືບາແຄມອ່າງລອຍນ້ຳ. ເພິ່ນຈະມີເຄື່ອງດື່ມເສີບຟຣີສຳລັບແຂກທີ່ມາພັກຕັ້ງແຕ່ເຊົ້າຈົນຮອດ 12 ໂມງກາງຄືນເລີຍ. ເຮົາສາມາດສັ່ງໄດ້ຕາມເມນູເລີຍ. ເວົ້າງ່າຍໆຄື ພັກທີ່ Club Med ຈະລວມທັງຄ່າອາຫານ ແລະ ເຄື່ອງດື່ມທີ່ເສີບພາຍໃນໂຮງແຮມຟຣີຕະຫຼອດໄລຍະການພັກຜ່ອນ. ວ່າດ້ວຍເລື່ອງຂອງອາຫານການກິນທີ່ເພິ່ນເສີບພາຍໃນໂຮງແຮມ ກໍຈະເປັນແບບບຸບເຟນານາຊາດ, ທັງເມນູທ້ອງຖິ່ນ ແລະ ເມນູອາຫານຕ່າງປະເທດ ທີ່ຮ້ານອາຫານ Mango. ອີກສິ່ງໜຶ່ງທີ່ຈະບໍ່ເວົ້າເຖິງບໍ່ໄດ້ເລີຍ, ໂດຍສະເພາະສຳລັບຄອບຄົວທີ່ຈະມາແບບມີລູກເລັກເດັກນ້ອຍກຳລັງໃຫຍ່, ທາງໂຮງແຮມເພິ່ນກໍຈະມີ Kid Friendly Zone ສຳລັບພໍ່ແມ່ທີ່ສາມາດຝາກລູກໄວ້ກັບທີມງານຂອງໂຮງແຮມ ເພື່ອດູແລ ແລະ ພາໄປເຮັດກິດຈະກຳສຳລັບເດັກ ແລະ ບັນດາພໍ່ແມ່ຈຶ່ງຈະມີເວລາສ່ວນໂຕໄປເຮັດກິດຈະກຳອື່ນໆໃນແບບຂອງຜູ້ໃຫຍ່ ເຊັ່ນ ໄປ snorkeling ເບິ່ງປະກາລັງ. ແລະ ມື້ນີ້ອີກໜຶ່ງປະສົບການເນາະ ທີ່ເຮົາຊິມາ ເຮົາຊິມາຜະຈົນໄພ ນັ້ນກໍຄື snorkeling ນັ້ນເອງ ທີ່ເຮົາຊິໄປດຳນ້ຳ ຊອກເບິ່ງປະກາລັງ. ອັນນີ້ເປັນອັນໜຶ່ງທີ່ວ່າຫຼາຍໆຄົນທີ່ມາຢູ່ Club Med ຕ້ອງໄດ້ມາໃຫ້ໄດ້ຫັ້ນນະ ໄປເລື້ອຍໆ. ຍັງຢູ່ຊັ້ນຫວາ? ຍ່າງເລາະແຄມຫາດ. ຫຼືເລາະຫຼິ້ນພາຍໃນໂຮງແຮມ ເຊັ່ນ ໂດດທຣາພີຊ. ແຕ່ເຮົາບໍ່ໃຫ້ປ່ຽນໃຈ ເຊິ່ງເພິ່ນຈະມີຄຳແນະນຳ ແລະ ໃຫ້ຊ້ອມກ່ອນ. ໄປຍິງທະນູ ແລະ ຈະມີຄົນແນະນຳໃຫ້ກ່ອນ. ໄປຕີກອບ ເຊິ່ງເພິ່ນກໍມີຄູຝຶກສຳລັບມືໃໝ່ໃຫ້ພ້ອມ. ຫຼືຖ້າເຮົາມັກບັນຍາກາດແບບງຽບໆ private ກໍສາມາດໄປນັ່ງໄດ້ທີ່ແຄມອ່າງເຊັນພູໄດ້. ແລະ ປ່ຽນບັນຍາກາດຂອງການກິນອາຫານໄດ້ທີ່ຮ້ານອາຫານສຸດາ ເຊິ່ງຈະເປັນບັນຍາກາດທີ່ສ່ວນໂຕຂຶ້ນມາຕື່ມ. ຫຼືຈະໄປປາຕີ້ທີ່ທາງໂຮງແຮມກຽມໄວ້ໃຫ້ແຕ່ລະຄືນແບບບໍ່ຊ້ຳຕີມ. Music is the most famous one in France. ແລ້ວຕອນນີ້ເຮົາຢູ່ທີ່ White Party ເຂົາເຈົ້າກໍເລີຍເຮັດເປັນແບບ ແຕ່ລະມື້ກິດຈະກຳມັນຈະບໍ່ຄືກັນເນາະ ແລ້ວມື້ນີ້ວັນສຸກມັນຈະເປັນ White Party ບໍ່ໄດ້ກຽມຂາວມາລ້ວນ ມັນກໍເລີຍເປັນອອກຟ້າໆແດ່ ແຕ່ບໍ່ເປັນຫຍັງເນາະ. ອັນນີ້ແມ່ນຄ້າຍໆວ່າ warm up ມຸມທີ່ເຮົາຊິມາ warm up ກ່ອນ ແລ້ວເຂົາຈະຈັດໂຕະແຄມອ່າງ ຢູ່ບ່ອນໜ້າບານະ ປ້າໂທ້ ອັນນັ້ນແຮງໃຫຍ່ເນາະ ເຮົາບໍ່ຮູ້ວ່າມັນຊິເປັນຈັ່ງໃດ ເຮົາຕ້ອງເບິ່ງ ແຕ່ວ່າຕອນນີ້ເຮົາມາ warm up ເນາະ. ອັນນີ້ເປັນສິ່ງໃໝ່ເນາະ ບໍ່ເຄີຍຮູ້ມາກ່ອນວ່າ ການທີ່ມາພັກຢູ່ທີ່ Club Med ຈະມີທາງເລືອກຂອງກິດຈະກຳເຮັດໃຫ້ເຮົາໄດ້ມ່ວນຫຼາຍຂະໜາດນີ້. ມັນຍັງມີອີກຫຼາຍກິດຈະກຳທີ່ຫຼາຍໆຄົນຕ້ອງມາສຳຜັດດ້ວຍຕົວເອງ ກັບບັນຍາກາດແບບນີ້, ການປ່ຽນບັນຍາກາດກັບການພັກຜ່ອນທີ່ຄົບ ແລະ ຄຸ້ມຄ່າອີ່ຫຼີ ທີ່ທ່ານສາມາດສອບຖາມ ແລະ ຈອງທີ່ພັກ Club Med Phuket ໄດ້ກັບ Exo Travel Laos ໃນລາຄາພຽງ 185 ໂດລາຕໍ່ຄືນເທົ່ານັ້ນ, ລວມທັງເຄື່ອງດື່ມ ແລະ ອາຫານທັງສາມຄາບ. ເຮົາມາຮອດພູເກັດແລ້ວ, ຫາກຢາກອອກໄປເລາະຊົມວິວໃນຕົວເມືອງ, ເພິ່ນກໍມີບໍລິການພາໄປອີກ, ແຕ່ບໍ່ໄດ້ລວມກັບຄ່າທີ່ພັກເນາະ. ເຊິ່ງຮອບນີ້ທີມເຮົາໄດ້ອອກໄປເລາະຊົມເມືອງເກົ່າຂອງພູເກັດ, ໄຫວ້ພະທີ່ວັດເກົ່າແກ່ຂອງຕົວເມືອງ ແລະ ຊົມພະພຸດທະຮູບທີ່ຕັ້ງຢູ່ຈອມພູສູງ, ເຫັນທັງວິວຂອງເມືອງ ແລະ ທະເລນຳອີກ. ການມາຮອບນີ້ເຮັດໃຫ້ວິຖີ work life ຂອງຕອດບາລານຂຶ້ນຫຼາຍອີ່ຫຼີ. ພົບກັບຕອດໄດ້ໃນຄລິບໜ້າ, ສຳລັບເທບນີ້ ບາຍບາຍ.